ທ່ານຜູ້ຊົມ, ຕາແສງພູໄຊຂອງເມືອງໄຊ ແຂວງອຸດົມໄຊ ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກ, ຄະນະອົງການປົກຄອງຕາແສງ ກໍໄດ້ມີແນວທາງແຜນງານຈຸດສຸມອັນຊັດເຈນລະອຽດ ເພື່ອພັດທະນາການບໍລິການໃຫ້ແກ່ເຂດຕາແສງນີ້ໃຫ້ມີຜົນສຳເລັດຕາມລະດັບຄາດໝາຍໄປເທື່ອລະກ້າວ. ທ່ານ ສົມນຶກ ສິດທິລາດ ປະທານຄະນະກຳມະການປົກຄອງຕາແສງພູໄຊ ເມືອງໄຊ ແຂວງອຸດົມໄຊ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເພື່ອປັບປຸງກົງຈັກການຈັດຕັ້ງໃຫ້ມີຄວາມເຂັ້ມແຂງ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນໃຫ້ທັນການ ແລະ ອີງໃສ່ທິດຊີ້ນຳຂອງສູນກາງພັກ ແລະ ແຂວງອຸດົມໄຊ ໂດຍຜ່ານການຮັບຮອງຈາກກອງປະຊຸມສະພາປະຊາຊົນແຂວງສະໄໝທີ 10 ໃນທ້າຍປີ 2025 ຜ່ານມາ. ເມືອງໄຊໄດ້ກຳນົດເອົາຫົກຕາແສງ, ໜຶ່ງໃນນັ້ນກໍແມ່ນຕາແສງພູໄຊ, ເຊິ່ງເປັນຕາແສງໜຶ່ງທີ່ຂຶ້ນກັບເມືອງໄຊ ແຂວງອຸດົມໄຊ, ໄດ້ຮັບການສ້າງຕັ້ງຂຶ້ນ, ປະກອບມີ 34 ບ້ານ, ມີສຳນັກງານຕັ້ງຢູ່ບ້ານວັງໄຮ ເມືອງໄຊ ແຂວງອຸດົມໄຊ. ພາຍຫຼັງປະກາດສ້າງຕັ້ງຕາແສງແລ້ວ, ເຫັນວ່າມີຄວາມໝາຍສຳຄັນທີ່ສຸດ ແລະ ມີຂໍ້ສະດວກ, ຂໍ້ຫຍຸ້ງຍາກໃນບາງດ້ານ, ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກທຸກຂັ້ນ, ຄະນະກຳມະການປົກຄອງ ກໍຄືຄະນະຮັບຜິດຊອບ ໄດ້ມີແນວທາງແຜນການຈຸດສຸມອັນລະອຽດໃນການພັດທະນາທາງດ້ານການບໍລິການໃຫ້ແກ່ຕາແສງພູໄຊ. ເນາະ ຖືວ່າໃນການບໍລິການ ຫຼືວ່າການພັດທະນາຕາແສງນີ້ ຂອງຕາແສງພູໄຊນີ້ ຖືວ່າພວກເຮົາເນັ້ນຈຸດສຸມ ກໍຖືວ່າຄວາມພ້ອມກໍແມ່ນເອື້ອອຳນວຍຄວາມສະດວກທີ່ສຸດ ກໍແມ່ນວ່າພື້ນຖານໂຄງລ່າງຫັ້ນ ແລ້ວກໍໂຄງປະກອບທີ່ເພິ່ນບັນຈຸໃສ່ເນາະ ແຕ່ລະໜ່ວຍງານ ມີທັງຫ້າໜ່ວຍງານ ຖືວ່າຄົບຕາມຕຳແໜ່ງງານໜ່ວຍງານຫັ້ນເນາະ ຍັງມີແຕ່ພະນັກງານຊ່ວຍເນາະ. ນອກຈາກນັ້ນ ພວກເຮົາກໍຊິໄດ້ພັດທະນາທາງດ້ານການບໍລິການເນາະ ໃຫ້ແກ່ 34 ບ້ານ ທີ່ວ່າຈະໄດ້ມາສຸມໃສ່ໃນການບໍລິການຢູ່ພາຍໃນຕາແສງພູໄຊເນາະ ແລະ ຕໍ່ຈາກການພັດທະນາຫັ້ນ ພວກເຮົາກໍຊິໄດ້ລົງເລິກເຂົ້າສູ່ຮາກຖານເນາະ ເປັນຕົ້ນແຕ່ລະບ້ານກໍຕ້ອງໄດ້ມີການເຊື່ອມຊຶມເນາະ ເຂົ້າໃຈເຖິງຄວາມຮຽກຮ້ອງຕ້ອງການ ຫຼືວ່າຄວາມສຳຄັນໃນການສ້າງຕາແສງ ແລ້ວກໍບ້ານໃຫ້ມີຄວາມເຂົ້າໃຈຕໍ່ກັບພາລະບົດບາດຂອງບ້ານ. ອັນນີ້ນີ້ຖືວ່າພວກເຮົາໄດ້ຈັດຕັ້ງປະຕິບັດແນວນັ້ນ. ແຕ່ລະບ້ານໄດ້ມີການເຊື່ອມຊຶມເຂົ້າໃຈເຖິງຄວາມຮຽກຮ້ອງຕ້ອງການ, ເຫັນໄດ້ຄວາມສຳຄັນຂອງການສ້າງຕັ້ງຕາແສງໃຫ້ມີຄວາມເຂົ້າໃຈຕໍ່ສິດ, ພາລະບົດບາດຂອງຕາແສງ ແລະ ເອົາໃຈໃສ່ຈັດຕັ້ງປະຕິບັດຕາມແນວທາງທີ່ພັກລັດວາງອອກ ໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ທ່ານ ສົມນຶກ ສິດທິລາດ ຍັງໄດ້ໃຫ້ຮູ້ຕື່ມອີກວ່າ ການສ້າງຕັ້ງຕາແສງຖືເປັນບາດກ້າວສຳຄັນໜຶ່ງຂອງເມືອງໄຊ ໃນການຫັນເອົາພະນັກງານລົງສູ່ຮາກຖານ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນຕາແສງພູໄຊ ໃນເທດສະບານເມືອງໄຊ ໃຫ້ນັບມື້ນັບດີຂຶ້ນເລື້ອຍໆ.